ໂທ້ ສ່ຳກັບລົດຟອດເລີຍພີ່ນ້ອງເອີຍ. ເອົາລົງຂຶ້ນເລີຍ ເອົາຍົກຂຶ້ນ. ທາງມັນໄດ້ ທາງໄດ້ງາມ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ອັນນັ້ນແມ່ນແມ່ມັນ ແມ່ນແຫຼະ. ສະບາຍດີພີ່ນ້ອງເອີຍເນາະ ຖືວ່າຄລິບນີ້ຕໍ່ຈາກຄລິບ EP ທີ່ແລ້ວທີ່ພວກເຮົາໄດ້ກົນອັນນີ້ສຳເລັດ ເຄີຍໄລ່ເປັນຜູ້ຈັດການພີ່ນ້ອງເອີຍເນາະ. ນີ້ ມາ ເຮົາ ໄອ້ສົ່ງໄອ້ນູນ ບ່າວຄຳນ້ອຍ ອະນາໄມຫັ້ນ ອອກໄປ ເພາະວ່າອັນນັ້ນຄຶບລົງພີ່ນ້ອງເອີຍ. ໄປ ແຕ່ເຮົານີ້ບັດນີ້ຊ່ວຍກັນ ສາມຄົນແພ້ບໍ່? ເບິ່ງເອົາ ເຄີຍເປັນມືກອງໃຫ້ເອົາ ເພາະນ້ອງມັນແລ່ນບໍ່ຄ່ອຍປານໃດ. ໄອ້ຄຸນຢູ່ ເອົາຍົກຂ້າງກາງນີ້ ອັນນີ້ ສອງ ໄອ້ຄຸນ ຄຸນໄປຢູ່ຂ້າງກາງພຸ້ນ ມັນໜັກທາງພຸ້ນ ຢູ່ກາງໄປ. ເອີ ກູຈັບໄປຢູ່ກາງ ຍົກຂຶ້ນສູງໆ ໜຶ່ງ ສອງ ໜຶ່ງ ສອງ ໄປ ມາດິ ໄອ້ຄຸນຈະມາຊ່ວຍອ້າຍເດີ ເພາະມັນໜັກກວ່າຢູ່ຂ້າງໃນ. ຍົກໃສ່ກັນເນາະ ໜຶ່ງ ສອງ ໄປ ຢ່າມັນເລີຍເນາະ. ອັນນີ້ທາງລຸ່ມນີ້ ທາງເທິງນີ້ນະ ທາງເທິງອ້າຍ. ໂດຍ ໂດຍ. ເອົາ ຍົກຂຶ້ນ ຍົກຂຶ້ນ ຂຶ້ນກໍວ່າ ບໍ່ໄດ້ເທື່ອນີ້ ເຫັນບໍ່? ບໍ່ໄດ້ ບໍ່ໄດ້ ເອົາ ຂຶ້ນກ່ອນເນາະ. ຢູ່ຫັ້ນມັນບໍ່ມີທີ່ ອັນນັ້ນ ບໍ່ກໍໄດ້ລະ ມາ ເອົາມັນ ເບິ່ງ ເຂົາຕັ້ງ ມັນຊິບໍ່ແໜ້ນບໍ່? ແໜ້ນ ແໜ້ນ. ມານ້ອງວ່າ ເອົາຂຶ້ນມາກ່ອນອ້າຍ ຂຶ້ນມາກ່ອນ ເນາະ. ຢູ່ນີ້ບໍ່ມີຕີໄມ້ ຢູ່ບ່ອນ ຢູ່ເພື່ອນນີ້ບໍ່ມີໄມ້ຕິ? ບໍ່ມີ. ເອົາກ່ອນ ເພາະມັນບໍ່ໄດ້ມາທັນເນາະ ມັນ ເອົາມາ ເອົາຈັບໄປເດີ ເອົາຄຸນ ເອົາໄປຊ່ວຍກັນ ເອົາຍົກອອກ ເອົາຄຸນມາກ່ອນ ມາສຽບເລີຍ ມາ ອ້າຍ ເອົາສຽບມາ ຂຸດລົງເລິກໆເລີຍ ເພາະມັນເປັນໄມ້ໜັກເດ້ພີ່ນ້ອງເອີຍເນາະ. ໂອ້ ມືກອງນີ້ກະສຽກເຊັ່ນນີ້ ບໍ່ເຮັດຄົນອັນນີ້ ໂອ້. ຢ່າ ການຖ່າຍທຳນະເນາະ ນ້ອງຕ້ອງເບິ່ງຢູ່ໃນຢ່າງດຽວ ຢ່າສູ່ໄປເບິ່ງຂ້າງນອກ ເບິ່ງຕາເຮົາເບິ່ງພຸ້ນ ອັນນີ້ມັນກະຈະລົງແນວນີ້. ສະນັ້ນນ້ອງຕ້ອງເບິ່ງຄົນຢູ່ໃນຫັ້ນ ເຮົາມັນເຫັນຄົນເບິດທຸກຄົນເດີ. ໂດຍ. ແນວນີ້ ໂອ້ ເປັນມືກອງ ຖ້າຢ່າໄປຈີ້ແຕ່ພື້ນດິນ ແລ້ວຕົວເອງຕາເບິ່ງພຸ້ນ. ໄດ້ສອນກັນເທື່ອລະໜ້ອຍພີ່ນ້ອງເອີຍ ບໍ່ສອນກໍບໍ່ຮູ້ກັນເດ້ ວຽກໃຜວຽກມັນເພິ່ນວ່າ. ມັນເລິກໂລດ ຢາກຂີ້ໄລ່ກະມັນ ໃຫ້ມັນໄດ້ຈັກແມັດໜຶ່ງຊະ. ເຮີ້ຍ ທາງລຸ່ມກະເລີ່ມເຮັດເຮືອນໃຫ້ສາວລີສາວຕິກ. ປາໂທ້ ເມື່ອຍເຕີບ. ເນີ ຢູ່ໆ ແລ້ວມາຕົກແນວນີ້ເນາະ ຕົກບ່ອນອື່ນບໍ່ຕົກເນາະ. ເອີ ໂກະນີ້ບໍ່ຕ້ອງຟັນເດີ ຈົ່ງໄວ້ໝົດເດີ ມີແຕ່ເອົາອັນນີ້ໄປຖົມໆໆເລີຍ. ເອີ ແຫມມັນກໍບໍ່ມີອັນຕົກແລ້ວ ບັດນີ້ຕົກແຕ່ເທື່ອດຽວນີ້ແຫຼະນີ້. ເອີຍ ແມ່ນໄດ້ຄືວ່າ ກົກອັນນີ້ບໍ່ຕ້ອງຕັດເດີ ອັນນີ້ຕົ້ນໄມ້ທຸກຕົ້ນບໍ່ຕັດ ເອົາແຕ່ເຫີມນີ້ອອກເທົ່ານັ້ນເດີ ມັນເປັນທາງຍ່າງເທົ່ານັ້ນນີ້. ເອີ ທາງນີ້ ທາງນີ້ ພໍແຕ່ຄົນເຮົາຍ່າງໄດ້ກໍໄດ້ແລ້ວນະ. ເອີ ບໍ່ຖ້າເອົາລົງດອກນັ້ນ. ເອີ ເອົາແຕ່ເຫີມນີ້ແຫຼະ ຄົນຍ່າງໄດ້. ເອີ ແມ່ນໆໆ ສຳຄັນເດີ ຕົ້ນໄມ້ນີ້ເດີ ບໍ່ຕ້ອງອອກເດັດຂາດເດີ ສຳຄັນເດີ. ຈົ່ງໄວ້ ພໍໄດ້ເລືອກເຟັ້ນແລ້ວພີ່ນ້ອງເອີຍ ຕັດທາງເລືອກເຟັ້ນແລ້ວ. ເຮັດແບບອັນຕອນຄຳນ້ອຍຢູ່ປ່ານະນີ້ນະ ຍ່າງເລາະຢູ່ປ່າແລ້ວໄປປຸກເຮືອນນະ. ຢູ່ປ່າກໍເປັນແບບນີ້ເນີ ແບບນີ້ເລີຍ ຄືກັນເລີຍເນີ. ຄືກັນເລີຍ. ອ້າຍຊົງ ອັນນັ້ນກໍກອງໄວ້ຫັ້ນ ແຕ່ຄົນຍ່າງໄດ້ກໍແລ້ວ. ມັນກອງບໍ່ໄດ້ນະ ມັນຫຍາບມັນນະ ມັນຫຍາບເນີ. ເອີ ໂຕໃດ? ບໍ່ ໃນປ່ານີ້ບໍ່ຈູດເດ້ ບໍ່ໃຫ້ມັນ ບໍ່ໃຫ້ໄມ້ຕາຍຈັກຕົ້ນເລີຍນະ. ໄຟລວກແລ້ວມັນກະແຫ້ວ ໂອ້ ບໍ່ໄດ້ ເຮົາຈະຮັກສາອະນຸລັກທີ່ສຸດເລີຍ. ແຕ່ລະຕົ້ນໄມ້ໃຫຍ່ນີ້ ເຮົາຊິໄດ້ໄປຊອກໄມ້ໄຮ່ນະ ມາຈັບມັນຂຶ້ນ. ໝາກຢູຣິນະ ໝາກຢູຣິໃຫຍ່ຫັ້ນນະ ມາກາແກ່ນແລ້ວກໍປູກໃສ່ແຄມນີ້ມັນຂຶ້ນພີ່ນ້ອງເອີຍ. ແຕ່ລະຕົ້ນໃຫຍ່ເນາະ. ໄປບ້ານຫັ້ນ ຄັນໄປມານາ ໄປນາເວນ ໄປຕັດເອົາອັນນາກົກໄຮ່ເຂົາຫັ້ນ ກຸມດຸມ. ງາມເດ້. ຢູ່ພີ້ກໍມີ ຢູ່ພີ້ນະ ກົກໄຮ່ອັນໜຶ່ງມັນ ອັນເປັນຊອຍລົງມາຫັ້ນນະ. ບໍ່ແມ່ນ ມັນ ເປັນອັນນັ້ນຂຶ້ນໝາກມາ ສັບຜູ້ມືນີ້ກໍຢູ່ໝໍ້ເຮືອນ ໝໍ້ເຮືອນໄອ້ເລີຍນະ. ເອົາແກ່ນມາກາກໍໄດ້ເນາະ. ບໍ່ ຕັດເອົາກົກມັນລຳມັນເລີຍນະ. ວ່າ ເປັນຫຍັງ ບັກຫຼາຍໆ. ຮູ້ສຶກກໍມີ ຖ້າອຳບ່ອນຫ້ອງເຮົາຈອດລົດຈະໄປຫາເຮືອນ ໂອ້ ເຂົາເອົາຕັດລຳມັນໄປຝັງບໍ່ໄດ້ເລີຍ ມັນກໍລຸກແລ້ວ. ຜູ້ໃດກໍ ໄປຫຼິ້ນໂທລະສັບວະ. ຜູ້ໃດ? ຄຳນ້ອຍນະ. ໂອ້ ຢ່າຄ້ານຄຳນ້ອຍ ຊ່ວຍກັນ ຊ່ວຍກັນ ຮອດຍາມກິນເຫຼົ້າມັນໄດ້ກິນນຳກັນເດ້. ຢາກກິນເຫຼົ້າຊື້ໃຫ້ກິນ ຢາກກິນ. ໂອ້ ພຸ້ນ ເອົາໜໍ່ໄມ້ກັນ. ລອງເບິ່ງເອ ຖ້າແກ່ ໂອ້ ໄອ້ຄູນນະບໍ່ມີແຮງກິນເຫຼົ້າ. ຂະໜາດນັ້ນເນາະເດີ. ພຸ້ນ ພຸ້ນ ໂອ້ໂທ້ ເອີ ເອີ ໂອ້ໂທ້ ເອີ ໂອ້ໂທ້ ສັບກັບລົດຟອດເລີຍພີ່ນ້ອງເອີຍ. ເອີ ເກັ່ງ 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 ນັ້ນລະນ້ອງ. ເອີ ໂອ້ ຄັກ ເອົາ ອະນາໄມຕົວນີ້ບາດນີ້ ເກັ່ງໆ ສ້າງຫັ້ນແລ້ວກໍແລ້ວ ໜ້າສະອາດແລ້ວເດ້ເນາະ. ຊ່ວຍກັນ ເອົາໄມ້ຫັ້ນຂູດໆອອກ ບາດນີ້ໃຫ້ມັນກ້ຽງໆເລີຍ ໃຫ້ມັນເຮັດຂີ້ດິນເລີຍເນາະ ໃຫ້ມັນເຮັດຂີ້ດິນ ໃຫ້ມັນກ້ຽງໆເລີຍ ເພາະວ່າຕໍ່ໄປເຮົາຊິ ອັນນັ້ນເດ້ ເອົາ ຢ່າ ເຄຍໆ ຂຶ້ນທາງເທິງເອົາ ທາງລຸ່ມຫັ້ນເຮົາຊິເອົາໄມ້ອອກ. ເອີ ແນ່ ໂອ້ ເກັ່ງໆໆ ເອົາ ຄຳນ້ອຍ ເອົາເຄຍທາງເທິງ. ເອີ ບ່ອນເຈົ້ານາຍຊິມາ ໂອ້ ນີ້ໆ ຕອນນັ້ນຕັດອອກເລີຍ ຕອນນັ້ນ ບ່ອນເຈົ້ານາຍຊິຍ່າງລົງມາເດ້ນີ້ນະ. ຫອມເຫັດ ບໍ່ເຫັນເຫັດອອກຈັກເທື່ອເນາະ. ເອີ ອ້າຍຄຳນ້ອຍມັກຢືນ ອ້າຍຄຳນ້ອຍ ຕັດອອກແຕ່ຕົ້ນນັ້ນນະ. ຢູ່ເທິງກາງທາງ. ນໄມ້ນີ້ ໄມ້ນີ້ນະ ປະນີ້ກ່ອນ ເພາະເຮົາຈະໄປເຮັດເຮືອນຢູ່ລຸ່ມນະ. ຢ່າ ເອົາແນວນີ້ບໍ ພວກນ້ອງພາກັນໂກດອັນນັ້ນໄມ້ອອກພຸ້ນເລີຍ ພັກຜ່ອນເລີຍ. ເອີ ໄປອອກຕາມໃນຈ້ຳພຸ້ນເລີຍເດີ. ເຄີຍໄດ້ໄປບໍ່? ບໍ່ໄດ້ເຄີຍໄປຕິ? ເອີ ຮະ? ເຄີຍ. ມີເຟສບຸກແລ້ວ? ມີແລ້ວ. ໂອ້ ຜູ້ໃດຕັ້ງ? ເຮົາຕັ້ງ. ຕັ້ງເອງ? ໂອ້ ແລ້ວບໍ່ແມ່ນອີເມວເກົ່າຫັ້ນ ບໍ່ແມ່ນຕິ? ຫຼືວ່ານ້ອງຕັ້ງຕົວໃໝ່? ໂອ້ ນ້ອງຈື່ໄດ້. ໂອ້ ເບິ່ງ ອ້າຍເບິ່ງເຟສ ເຟສນ້ອງວ່າຊັ້ນໃດ ເບິ່ງດູ. ເບິ່ງຕົວໃໝ່ ບໍ່ແມ່ນ ນາ ຂີ້ຕົວະອ້າຍອີກແລ້ວ. ເອີ ໂອ້ ສ້າງຕັ້ງເຟສບຸກແລ້ວເດ້ພີ່ນ້ອງເອີຍ. ເອົ້າ ຍໍເຟສ ຍໍວ່າຊື່ຜູ້ຍິງຊັ້ນນະ. ອອນ ແກ້ວສຸລິຍານີ້ນະ. ເອົ້າ ຢ່າໄປເຮັດແນວນີ້ແມ້ ບໍ່ໄດ້ເດ້ ເຂົາວ່າບໍ່ດີເດ້ ເຂົາວ່າເປັນເຟສບຸກປອມນີ້ ມື້ນີ້ເຂົາຈັບເດ້ນ້ອງ. ໂອ້ຍ ໂອ້ ບໍ່ໄດ້ ບໍ່ໄດ້ນ້ອງ ບໍ່ເຮັດແນວນີ້ເດີ ເຂົາວ່າເປັນອັນຄົນປອມເດ້. ເຮົາບໍ່ຕ້ອງອັນເອົາຊື່ຜູ້ອື່ນມາອ້າງ ບໍ່ຕ້ອງເອົາຮູບຜູ້ອື່ນມາອ້າງ ເຂົາຈັບເຂົ້າຄຸກແທ້ໆນ້ອງ ເຊື່ອອ້າຍນີ້. ບໍ່ແນ່ ແນ່ 1 ກັນຍາ 2023. ອ້າວ ອັນນີ້ເຟສບຸກເກົ່າເດ້ນີ້ນະ ຜູ້ໃດເອົາເຂົ້ານີ້ນະ? ບໍ່ຮູ້ລະ ເຂົາອັນລົງອັນນັ້ນ ເຮົາກໍຈະຮັບ ໂອ້ ປ້າ ບໍ່ໄດ້ ບໍ່ໄດ້ ເບິ່ງ ຊິປິດອອກ ບຶດໜຶ່ງເຂົາຊິນັ້ນແຫຼະນີ້ ໂທລະສັບຊື້ມືໜຶ່ງຢູ່ເດ້ນີ້ ລະເຍາະວ່າ ເອີ ອັນສັນເທບມັນເອົາເຂົ້າຕິ ບໍ່ແມ່ນ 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 ແບບອັນຮ້ານເຂົາຕັ້ງອັນອີເມວໃຫ້ ແລ້ວໄປເຂົ້າຕາມອີເມວເນຍ ເບິ່ງ ແມ່ນ ໂອ້ ບໍ່ໄດ້ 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 ມາ ບ່າວນຳຊິຈັດການເຟສບຸກນີ້ໃຫ້ກ່ອນພີ່ນ້ອງເອີຍ ບໍ່ໄດ້ແນວນີ້ນະເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ເຮົາກົ້ນກໍຖືວ່າໄດ້ລະດັບແລ້ວພີ່ນ້ອງເອີຍ. ໂອ້ ອ້າຍຄຳນ້ອຍກໍໄປທາງນັ້ນ ຈຸໄອ້ຄູນກໍ ໄອ້ນູນກໍໃຫ້ທາງເພິ່ນອອກພຸ້ນ ພໍຮອດເວລາຊິກິນເຂົ້າແລ້ວ ນີ້ເນາະ. ໂອເຄ ບາດນີ້ໄປລຸຍເນາະ. ໄປ ຍ່າງຄືເກົ່າ ມາ ເກັບເດີ ເກັບເດີ ມາ ຍົກນີ້ກັນເນາະ. ເຮີ້ຍ ໜຶ່ງ ສອງ ໜຶ່ງ ໂອ້ຍ ໂອ້ຍ ເອົາເລີຍ ເອົາເລີຍ ຍົກຂຶ້ນເລີຍ ຄຳນ້ອຍ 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 ເປັນທາງລອງ ເປັນລອງເນາະ ເອົາລອງນະ. ເບິ່ງນ້ອງຊິຢືນບໍ່ໄດ້ ຈັບເດີ ນ້ອງ ເອີ ເອີ ທົບເລີຍ ມາ ທົບ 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 ເອີ ທົບແລ້ວຄ່ອຍແປ້ນຕອນມັນແໜ້ນອີກແລ້ວເນາະ. ເອົາອັນໄມ້ໃຫ້ ມີໄມ້ໄປແປ້ງອັນປາຍມັນຢູ່ພຸ້ນເນາະ. ບໍ່ ໄປຕັດເອົາກໍໄດ້ ຕັ້ງລົດໄປ ໄປຕັດ ໂອ້ ຢູ່ບ່ອນອັນນະ ແຄມຈີນຫັ້ນນະ ແຄມຈີນຫັ້ນ ຕົວລົມໆຫັ້ນນະ. ອໍ ໂອ້ ນັ້ນໄດ້ແປ້ງເດ້ ສຳຄັນຕົວນັ້ນ ມື້ໜຶ່ງກໍຫຼຸດໄປ ເພື່ອໜ້າຈະເປັນມື້ອື່ນ ເອີ ມື້ອື່ນກໍໄດ້ ມື້ອື່ນກໍໄດ້ ອັນນັ້ນນະ. ນີ້ເຮົາໄປຊອກຢູ່ນີ້ນະ ຢູ່ໝໍ້ຫັ້ນ ຄືຂ້ອຍຄືວ່າເຫັນໄມ້ ໄມ້ແກ່ນຫຼອນຢູ່ບ່ອນເຮືອນເຮົານອນເນາະ. ສອງເຫຼັ້ມທັບໄປນີ້ກໍໄດ້ ເຂົາໄດ້ໃສ່ ໂອ້ໂຫ ໃສ່ບໍ່ໄດ້. ມັນຄົງເດີ ເນາະ ລອງມັນຊື່ໆກ່ອນເນາະ. ກໍເນາະ ເຮົາເອົາຂຶ້ນສອງອັນກ່ອນເນາະ ເຮົາຈຶ່ງຮູ້ເນາະ. ມາບາດນີ້ ຕົວນີ້ ມາບາດນີ້ ເອົາຂຶ້ນແລ້ວເຮົາຈຶ່ງອັນ ເອົາຂຶ້ນ ເອົາຂຶ້ນ ຕົວນີ້ເນາະ. ໄປແລ້ວທາງພີ້ ໄປພຸ້ນ ຍົກຕົກນີ້ ອັນນີ້ສອງ ໜຶ່ງ ສອງ ເອົາລົງຂຶ້ນເລີຍ ເອົາຍົກຂຶ້ນ ທາງມັນໄດ້ ທາງໄດ້ງາມ ທາງໄດ້ກໍງາມແລ້ວເນາະ. ອັນນີ້ກໍມີຕູ້ຢູ່ກໍ ນັ້ນໆໆ ເອົາເດີ ໄອ້ຄຳເດີ ໄປ ໄອ້ຊິຢືນບໍ່ ໄອ້ຄຳເດີ ບໍ່ ມັນຖືກນັ້ນເດີ ປ່ອຍເດີ. ຂະໜາດເຮັດ ເຮົາກໍມາເຮັດຕົວມຸງເຮົາ ໄອ້ເຟືອງສ້າງເຮັດນີ້ ຈ້າງໄອ້ເຟືອງເຮັດເລີຍ ບໍ່ຢາກຈ້າງຜູ້ອື່ນ. ອັນນ່າ ມຸງນະ ມຸງ ມຸງແບບລຸ່ມຫັ້ນນະ ຕົວລຸ່ມຫັ້ນນະ ແຕ່ເຮົາເອົາເປັນອັນໄມ້ເຫ່ຍກໍໄດ້ນະ ສັບປາກມາໃສ່ໃຫ້ງາມ. ອັນນັ້ນເຮົາກໍໄດ້ເອົາໄມ້ປັກອັນນີ້ ຕໍ່ແບບເຂົາ ມາເຮົາຊິເບິ່ງເດີ. ອັນນີ້ຊື້ແລ້ວ ຕົວນີ້ ອັນນີ້ນະ ເອົາເຫຼັກຕະປູຕອກໃນນີ້ ເບິ່ງອັນນີ້ຫົວເຮັດຊົ່ວຄາວນະ ພໍດີປັບເລີຍ ຄວາມສູງ ຂຶ້ນແລ້ວ ມີແຕ່ມາເລີຍນະ ເອົາ ຄັນວ່າແນ່ນອນ ຕີທາງເນາະ ລົງກັນເດີ ຕົວນີ້ຢາກສູງເລີຍ ຕົວນີ້ ຢ່າມັນ ເຮົາຢູ່ເບິ່ງຢູ່ພໍດີບໍ່ ແມ່ນບໍ່ຊື່ເດ້ນະ ຕົວນັ້ນເນາະ ໄປ ທັງມັນແໜ້ນບັດນີ້ ທັງມັນແໜ້ນເລີຍ. ສະກົບບຸນເນາະ. ພວກບຸນຢູ່ໜ້າປະຕູ ມີແຕ່ຄົນມີບຸນໄດ້ມານີ້ນະ ຄົນມີບຸນເທົ່ານັ້ນທີ່ຈະໄດ້ມານີ້. ເຮົາຊິໄດ້ເອົາໄປປູກເນາະ ຍາກ ບຸນກໍມີບໍ່ອຶດແຫຼະ ບໍ່ມີປູກນີ້ ນອນໄດ້ມາປັບແກງກິນແຊບກວ່າ ມັນແຊບຫຼໍ ແຊບ ແຊບ. ເຮົາເອົາມາແທກ ພໍດີເນາະ ພໍດີເຮົາຊິໃສ່ໄມ້ເດ້ ໃສ່ຂອບໄມ້ແລ້ວຂຶ້ນໄປຕອກເທິງເລີຍ ໃສ່ໄປທາງເຂົ້າ ຕັດໄປພຸ້ນ ໄປນັ້ນ ກໍຖືວ່າຊິໄດ້ອັນນັ້ນເນາະ ກໍສຳເລັດໄປອີກບາດກ້າວໜຶ່ງກັນລະ. ໄປ ຈັບອັນນີ້ ຈັບນີ້ ເອົານີ້ໄປໄວ້ຢູ່ ຕອນແລງນີ້ວຽກເຮົານີ້ຊິເຮັດຫຍັງຫວາ? ໂອ້ ຍັງຄຸມຕະລຸ່ມເນາະ ກິນເຂົ້າກ່ອນເນາະ ນ້ຳນີ້ໄວ້ເທິງກ່ອນເນາະ ທຸກຄົນ ນ້ຳ ອັນເບິ່ງຊະເດີ ນ້ຳກໍເອົາໄປເນີ ມາ ອາຊິແບກໃຫ້ ນີ້ເດີ ໂອ້ ຈອກ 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 ເອົາເນາະ ຈັບຈອກ. ອັນນີ້ຄືຖືວ່າສຳເລັດໄປຂັ້ນຕອນຫຼາຍເຕີບແລ້ວພີ່ນ້ອງເອີຍເນາະ. ອະນາໄມລຸ່ມກໍສຳເລັດມາແລ້ວ ປະຕູໂຄ້ງເຮົາກໍສຳເລັດ ໄດ້ສຳເລັດ. ໂອ້ ງາມພີ່ນ້ອງເອີຍ. ໃນຕໍ່ໜ້າເນາະ ຈະໄດ້ເຮັດອັນມຸງໃຫ້ເພິ່ນດີໆກ່ອນ. ໄຜໃສ? ຢູ່ກົກໄມ້. ໄປ ຄຳນ້ອຍ ລົງໄປກິນເຂົ້າກ່ອນ. ຈຸປວກ. ຮູ້ພາສາລາວໝົດແລ້ວເດ້ພີ່ນ້ອງເອີຍ. ອັນ ອ້າຍເຟືອງ ເອົານ້ຳມັນເຄື່ອງລົງໄປໃຫ້ເຂົາເດ້. ບໍ່ ມີແຕ່ສ່ຳນີ້. ໄປ ນ້ອງກໍໄປເອົາຫວາຜູ້ດຽວໜຶ່ງໄປ. ບໍ່ ສຽມເອົາລົງລຸ່ມບໍ່? ເບິ່ງຢ່າ ອ້າຍ ຈັບສຽມເດ້. ຄຳນ້ອຍຖິ້ມແລ້ວນີ້ ເຮົາເອົາໄປກົ້ນຢູ່ລຸ່ມບໍ່? ເອົາ ເມື່ອກີ້ຄືວ່າເຂົາຊື້ກະຕຸກມັນ ອັນນີ້ ຊື້ກະ ອັນ ຊື້ເອົາໄປໃຫ້ເຂົານີ້ໜຶ່ງ ບາດເຂົາບໍ່ມີ ເຮົາໃຊ້ຂອງເຂົາແລ້ວເອົາຄືນໃຫ້ເຂົາ. ນີ້ ມາໄປເບິ່ງໂຕຕໍ່ໄປ ເຮົາຊິໄດ້ກົ້ນ. ມັນຄືຢູ່ໃນປ່າເລີຍນະນີ້ນະເນາະ. ກິນເຂົ້າພັກຜ່ອນ ແລ້ວກໍແມ່ນຈັດການນີ້ເນາະ. ນີ້ເດ້ ເບິ່ງ ລອງໄມ້ດູ ຊິເອົາບ່ອນໃດ ເອົາບ່ອນນີ້ແຫຼະຫວາ. ເອົາຍິງໃສ່ຕົ້ນໄມ້ໃຫຍ່ນີ້ເລີຍ. ແມ່ນແຫຼະ. ໂທ້ ຈົນກໍບໍ່ທັນມາຮອດເຮືອນເນາະພີ່ນ້ອງເນາະ. ນີ້ເຮືອນເຮົາກະ ເຮືອນຄົວສາວຕິກ ສາວລີສຳເລັດແລ້ວເນາະ. ຖືວ່າແນວນັ້ນພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.